ຄວາມຄິດອັນນີ້ ຈື່ຈຳການຕອນນ້ຳຂອງ ຂ້າມນ້ຳຂອງ ຕາຍພູເປື້ອ ເລືອດຫຼັ່ງໄຫຼນອງ ແມ່ນ້ຳຂອງຂຸ່ນ. ຄົນໄທກໍເປັນພະຍານຫຼັກຖານໄດ້ ພີ່ນ້ອງຄົນໄທ. ລັດຖະບານເຂົາກໍເປັນພະຍານຫຼັກຖານໄດ້. ໂລກເຂົາກໍມີບັນທຶກໄວ້. ມັນຈະມາຕົວະມາຫຼອກ, ມັນຊິມາຕົບຫູຕົບຕາຄົນເກີດໃໝ່ຍາລຸ້ນບໍ່ຈັກທີ່ຈັກແດນ. ຖ້າຜູ້ໃດເວົ້າບໍ່ເຂົ້າຂ້າງເພິ່ນ, ຂັດໃຈເພິ່ນ, ຈາຂ້າຈາແກງ, ລູກນ້ອງໂຈນ, ສັນດານໂຈນ, ບ້າອຳນາດ, ບໍ່ຈັກຄວາມຈິງ, ບໍ່ຈັກຄວາມເຈັບປວດຂອງຄົນອື່ນ, ຮູ້ແຕ່ໂຕເອງ, ເຫັນແກ່ໂຕເອງ. ອັນນີ້ແຫຼະ ຄວາມຊົ່ວຄວາມເລວຂອງພວກສັນດານຜະເດັດການລາວແດງນີ້. ແລ້ວມັນຈະນຳມາວ່າຢາກມາເປັນມິດ, ນຳມາວ່າຢາກຖືກຕ້ອງປອງດອງ, ມັນກໍບໍ່ໄດ້ເວົ້າ. ມັນນຳມາເພື່ອມ້າງເພ, ນຳມາເພື່ອທຳລາຍຄວາມສາມັກຄີ, ນຳມາເພື່ອຄອບງຳອີກ. ຂ້າພະເຈົ້າຈະບໍ່ມີວັນໃຫ້ຄອບງຳ ພີ່ນ້ອງ. ບໍ່ມີວັນ, ຂ້າພະເຈົ້າຈະເປີດໂປງ. ຕຽມເຈີໄວ້ໂລດ, ພວກທີ່ວ່າແລ່ນນຳລາວແດງນີ້, ຕຽມເຈີໄວ້ໂລດ. ມັນມີຄວາມຜິດ. ພວກມັນມີຄວາມຜິດ ພີ່ນ້ອງ. ມັນຮັບໃຊ້, ມັນຂີ້ລັກ, ມັນຂີ້ໂລບ, ມັນເລ່ຫຼ່ຽມ, ມັນຕົວະລັດຖະບານ, ມັນຫຼອກລັດຖະບານການາດາ, ມັນຫຼອກລັດຖະບານເກເບັກ, ມັນລະເມີດກົດໝາຍ ພີ່ນ້ອງ. ຟັງໃຫ້ໄດ້, ຟັງໃຫ້ດີ, ສູຟັງໃຫ້ດີ. ດຽວນີ້ມັນໜາວແລ້ວ, ຂ້າພະເຈົ້າວ່າມັນໜາວແລ້ວ, ດຽວນີ້ມັນເລີ່ມໜາວແລ້ວ. ແມ່ນແດດແສບໆ ຮ້ອນປານໃດ, ເດືອນ 7 ມັນຮ້ອນ, ແຕ່ຕອນນີ້ມັນໜາວໃນຫົວໃຈມັນແລ້ວ. ມັນຮູ້ສຶກ ພີ່ນ້ອງ, ຮັບຮອງໂລດ. ມັນຊິລີ້ໄປໃສ? ມັນຊິເກັ່ງປານໃດ? ໃຫ້ພວກເຮົາຕາສະຫວ່າງຊະດີກ່ອນ, ໃຫ້ພວກເຮົາກ້າຫານຊະດີກ່ອນ. ເກີດມາເປັນຄົນ, ເກີດມາເປັນຊາຍ, ຕາຍມີຢາກສັກສີ. ເຮົາບໍ່ຕາຍຢ່າງໝາ. ນີ້ພີ່ນ້ອງ, ອັນນີ້ສຳຄັນ. ເຮັດບໍ່ໄດ້ກໍຢູ່ໜູນຫຼັງໝູ່, ສະໜັບສະໜູນໝູ່, ຢ່າຫັກຫຼັງ, ຢ່າທໍລະຍົດ. ຄົນທໍລະຍົດຄືຄົນຂີ້ຂ້າຕາຂາວ. ນີ້ແຫຼະ, ໃຜຢາກເປັນຂີ້ຂ້າຕາຂາວຄືມັນແຫຼະ. ບັກຂີ້ຂ້າຕາຂາວສອງໂຕຫັ້ນນະ, ພ້ອມດ້ວຍລູກນ້ອງມັນສອງສາມຄົນຫັ້ນນະ. ໃຜຢາກເປັນຂີ້ຂ້າຕາຂາວຄືມັນ? ແລ້ວມັນຈະໄປນຳເອົາຝຣັ່ງຂີ້ຂ້າຕາຂາວອີກ ມາເປັນລູກນ້ອງອີກ, ມາເປັນນັກສືບສອດແນມອີກ, ມາສອດຫັ້ນສອດນີ້ອີກ. ເຫັນບໍ່ລະ? ຝຣັ່ງໃກ້ຕາຍຄົນນັ້ນນະ, ຝຣັ່ງອັນນັ້ນວ່າຊິມາມີອຳນາດ. ໃຫ້ຄິດເບິ່ງ, ໃຫ້ພີ່ນ້ອງເຮົາຄິດເບິ່ງ. ຂ້າພະເຈົ້າບໍ່ໄດ້ມີສັດທາຫຍັງນຳມັນເດ້, ບໍ່ມີສັດທາເດ້. ມັນເປັນປາລາຊິດ ພີ່ນ້ອງ, ເຂົາຮ້ອງວ່າປາລາຊິດ. ແມ່ນກາຝາກ, ຫາຈອບກິນບ່ອນນັ້ນ, ຫາຈອບກິນບ່ອນນີ້, ຫາຂໍທານ. ນີ້, ແຕ່ກ່ອນເຮົາປານີປານອມ, ເຫັນກໍບໍ່ເວົ້າບໍ່ວ່າ, ປ່ອຍ. ແຕ່ໃນເມື່ອປ່ອຍໄປປ່ອຍມາ ມັນລາມເດ້ບາດນີ້. ກາຍເປັນແຄນເຊີບ່ອນຢູ່ຂ້າງໃນເດ້ພີ່ນ້ອງ. ກາຍເປັນສືບສອດແນມ, ກາຍເປັນຊອກທຳລາຍຜົນປະໂຫຍດຂອງສັງຄົມລາວເດ້ພີ່ນ້ອງ. ກາຍເປັນແຊກແຊງເດ້ບາດນີ້ນະ. ໄດ້ຄືບເອົາສອກເດ້ພີ່ນ້ອງ. ຈຳເອົາໄວ້ເດີ, ຈຳເອົາໄວ້ເດີ ຄຳນີ້ເດີ. ເຂົ້າມາຄອບງຳ, ເສຍວັດໄປເປັນຖານ, ເສຍວັດໄປເປັນເບສິກ, ເປັນເບສ, ເພື່ອຮັບໃຊ້ລັດຖະບານລາວແດງ ພີ່ນ້ອງ. ຈະສັກໃຫຍ່ເໝືອນດັ່ງເຄີຍເຮັດຢູ່ວັດຝຣັ່ງເສດ, ຢູ່ແຕ່ລະບ່ອນ, ຢູ່ອາເມລິກາ. ຕ້ອງເວົ້າອີກ, ເວົ້າແລ້ວເວົ້າອີກ, ຕ້ອງເວົ້າແລ້ວເວົ້າອີກ. ຂ້າພະເຈົ້າຊີ້ໜ້າຊີ້ຕາມັນໄປແລ້ວມື້ວານນີ້ນະ. ໝາສອງໂຕນັ້ນແຫຼະ. ຈັກໝາສອງໂຕນັ້ນມັນມາແຕ່ໃສ? ເຊື້ອພໍ່ແນວແມ່ມັນມາແຕ່ໃສ? ຜູ້ໃດສອນມັນມາ? ຜູ້ໃດບອກມັນມາ ໃຫ້ມາແຊກແຊງ ໃຫ້ມາວຸ່ນວາຍ ໃຫ້ແລ່ນຮັບໃຊ້ທູດ ຜູ້ທີ່ເປັນສັດຕູປໍລະປັກກັບພໍ່ແມ່ພີ່ນ້ອງປະຊາຊົນຄົນລາວທີ່ໜີມານີ້? ສາທຸ ຄັນຜູ້ໃດວ່າລັດຖະບານລາວບໍ່ໄດ້ເປັນສັດຕູກັບປະຊາຊົນຫັ້ນນະ ແມ່ນຜູ້ໃດຮັບຮູ້ວ່າລັດຖະບານລາວປັດຈຸບັນນີ້ນະ ມັນບໍ່ໄດ້ເປັນສັດຕູກັບລາວອົບພະຍົບ ມັນບໍ່ໄດ້ຂ້າບໍ່ໄດ້ແກງນະ ໃຫ້ມັນດັບເຈັດຊົ່ວໂຄດພີ່ນ້ອງ ໃຫ້ມັນຕົກນະລົກໝົກໄໝ້ ໃຫ້ມັນຢ່າໄດ້ຜຸດໄດ້ເກີດ ໃຫ້ມັນຢ່າຢູ່ເຢັນເປັນສຸກພີ່ນ້ອງ. ບັກໃດຮັບໃຊ້ ບັກໃດທໍລະຍົດ ກູຂໍສາບແຊ່ງພວກມຶງ. ນີ້ຄວາມຈິງ. ຖາມວ່າພວກທີ່ໜີຕາຍມານີ້ນະ ມັນບໍ່ໄດ້ປົບບໍ? ມັນບໍ່ໄດ້ລີ້ບໍ? ມັນບໍ່ໄດ້ເສຍອົກເສຍໃຈບໍ? ມັນບໍ່ໄດ້ເຈັບໄດ້ແສບບໍ? ຖາມແດ່. ພໍ່ແມ່ບໍ່ໄດ້ພາກັນລີ້ລອຍນ້ຳຫຼັ່ງໄຫຼມາບໍ? ຖາມແດ່. ຄືງ່າຍແທ້ ມາງ່າຍປານນັ້ນພຸ້ນບໍ? ຢາກໄປປະເທດທີສາມໄດ້ໄປງ່າຍປານນັ້ນພຸ້ນບໍ? ງ່າຍປານນັ້ນບໍ? ບໍ່ໄດ້ສ່ຽງລົ້ມສ່ຽງຕາຍບໍ? ຖາມແດ່. ເອົາລະ ຂ້າພະເຈົ້າຖາມເທົ່ານີ້. ເຂົ້າປະເດັນທີສອງ. ປະເດັນທີສອງທີ່ຂ້າພະເຈົ້າໄປຄົ້ນຄວ້າມານີ້ ອີລອນ ມັສ ຄົນອາເມລິກາ ຄົນດັງຂອງໂລກ ມະຫາເສດຖີຂອງໂລກ ຊັອກໂລກໃນປັດຈຸບັນນີ້ ແຕ່ຄົນບໍ່ທັນເວົ້າຫຼາຍ. ອີລອນ ມັສ ທຸ່ມເງິນ 80 ພັນລ້ານແຕ່ລະປີ ຄົ້ນຄວ້າໃນເລື່ອງແບັດເຕີຣີ. ຈີນກໍວ່າຕົວເອງນີ້ສຸດຍອດ ຄົ້ນຄວ້າໄດ້ແຣເອີດ ຄົ້ນຄວ້າໄດ້ລິທຽມ ມາເຮັດແບັດເຕີຣີ ສຸດຍອດ ໃຊ້ລົດແບັດເຕີຣີ BYD ຈະຕີຕະຫຼາດໂລກ. ແຕ່ອີລອນ ມັສ ກໍບໍ່ໄດ້ຍອມຄືກັນ. ອາເມລິກາທຸ່ມເງິນ ອີລອນ ມັສ ຢູ່ໃນສາຂາຂອງໃຜ? ຮ່ວມມືກັບໃຜ? ກັບໂດນັລ ທຣຳ. ອີລອນ ມັສ ຄົ້ນຄວ້າໄດ້ຫຍັງພີ່ນ້ອງ? ເລື່ອງໂຊດຽມ ອາລູມິນຽມ ໂຕນໜຶ່ງມີຕັ້ງແຕ່ 300 ໂດລາ ໂຕນໜຶ່ງຂາຍ ແລ້ວມາຜະລິດເປັນແບັດເຕີຣີ, ຄົ້ນຄວ້າຊອກເປັນແບັດເຕີຣີ ໃຊ້ໄດ້ທົນກວ່າ ບໍ່ເກີດໄຟໄໝ້. ລິທຽມນີ້ເກີດໄຟໄໝ້ ຖ້າຮ້ອນເກີນໄປໄໝ້. ໃນອາເມລິກາກໍເຄີຍໄໝ້ມາເລື້ອຍ, ໃນໄທໃນໃສກໍເຄີຍໄໝ້ມາ, ມັນເກີດໄຟໄໝ້ ມັນຮ້ອນ ເລື່ອງລິທຽມ. ແຕ່ສຳລັບອາລູມິນຽມ ໂຊດຽມ ໝາຍຄວາມວ່າຖືກກວ່າ. ຈີນຂາຍລິທຽມແຣເອີດນີ້ນະ ໂຕນໜຶ່ງ 80 ພັນໂດລາ, ແຕ່ອັນນີ້ໂຕນໜຶ່ງ 300 ໂດລາ. ຕາຍຄັກໆ ຈີນບາດນີ້ນະ. ອີລອນ ມັສ ເຮັດເຊັ່ນ ຕະຫຼາດຂອງຈີນຕົກແນ່ນອນ ໃນ 2 ປີຂ້າງໜ້າ. ໃນຕອນນີ້ເອົາອອກມາໃຊ້ແລ້ວ, ອີລອນ ມັສ ໃຊ້ແລ້ວ, ແຕ່ກຳລັງຈະຜະລິດໃຫຍ່, ຜະລິດໃຫຍ່. ດັ່ງນັ້ນ ແບັດເຕີຣີຂອງຈີນທີ່ໃຊ້ບໍ່ໄດ້ນານ ແລະກໍໂປລິວຊັນຫຼາຍທີ່ສຸດ, ເປັນພິດຫຼາຍທີ່ສຸດນັ້ນ ຈະຂາຍບໍ່ອອກ, ຈະກອງເຊັງເພັງ, ຈະບໍ່ມີຄົນຊື້, ມັນຈະລົ້ມຈົມຢ່າງໜັກ. ອັນນີ້ການຕີຕະຫຼາດກັນ, ການແຂ່ງຂັນກັນຢ່າງຍຸຕິທຳ ພີ່ນ້ອງ. ອາເມລິກາຄົ້ນພົບກ່ອນ, ໄດ້ກ່ອນ, ເຮັດໄດ້ກ່ອນ. ບໍລິສັດຟອດ, ບໍລິສັດອື່ນຍັງບໍ່ໄດ້. ເຮັດແລ້ວເຮັດອີກ, ຄົ້ນແລ້ວຄົ້ນອີກ, ເຂົາກໍບໍ່ໄດ້. ເຮັດໄດ້ແຕ່ມັນບໍ່ທົນ. ແຕ່ອີລອນ ມັສ ບໍ່ຍອມ, ໄດ້ ສຳເລັດ, ໃຊ້ໄດ້, ດີກວ່າ ແລະກໍຖືກກວ່າອີກ. ອັນນີ້ຄືຄວາມສຳເລັດ. ຕົບມືໃຫ້ອີລອນ ມັສ. ເຫັນບໍ່? ເຂົາຄົ້ນຄວ້າບໍ່ແມ່ນແຕ່ເທົ່ານີ້, ແສງຕາເວັນເຂົາກໍໃຊ້ ນ້ຳເຂົາກໍໃຊ້ ໄຮໂດຣເຈນເຂົາກໍໃຊ້ ແຕ່ວ່າເຂົາມາຄົ້ນຄວ້າໂຊດຽມທີ່ກຸ້ມຄ່າກວ່າ ອາລູມິນຽມ ແລະ ໂຊດຽມ ໂຕນີ້ກຸ້ມຄ່າກວ່າ ແລະ ກໍຖືກກວ່າ ຫຼາຍກວ່າ. ຄັນຖືກກວ່າ ຫຼາຍກວ່າ ປະຢັດກວ່າ ດີກວ່າ ອັນນັ້ນຄືກຳໄລນະ ພີ່ນ້ອງ. ຟັງເອົາ ພວກລາວແດງນັ້ນນະ ປັນຍາອ່ອນທັງຫຼາຍນັ້ນ ຟັງເອົາ ຜູ້ບໍ່ມັກອາເມລິກາຫັ້ນນະ ຊັງອາເມລິກາຈົນວ່າຂ້າຄົນລາວຕາຍເຄິ່ງປະເທດ ຍ້ອນຊັງອາເມລິກາ. ເພາະວ່າເຂົາໄປຮຽນຈາກອາເມລິກາມາ, ເຂົາເວົ້າພາສາອັງກິດເປັນ, ເຂົາມີຄວາມຮູ້, ເອົາໄປຂ້າ, ເອົາໄປທຳລາຍ, ຫາເລື່ອງໃສ່ຄວາມໃຫ້ເຂົາຢູ່ບໍ່ໄດ້, ຍຶດເອົາບ້ານເຂົາ, ເອົາເຮືອນເຂົາ, ຍຶດຊັບສິນເຂົາ. ພວກໂຈນອັນນີ້ ມັນເປັນໂຈນຕັ້ງແຕ່ 1975 ມາ. ນິໄສໂຈນ, ບັກທອງລຸນກໍຫົວໜ້າໂຈນ, ຄອບຄົວບັກຄຳໄຕ ສອນໄຊ ກໍຫົວໜ້າໂຈນ. ນີ້ ໂຈນພວກນີ້ປຸ້ນໝູມາ, ຮັ່ງມີເປັນດີກໍປຸ້ນໝູ, ກາຍເປັນຄອບຄົວມະຫາເສດຖີໃນລາວຄູ່ມື້ນີ້ ກໍແມ່ນປຸ້ນເຂົາມາ, ຂ້າເຈົ້າເອົາຂອງມາ. ປະຕິເສດໄດ້ບໍ່? ຍຶດເຮືອນຜູ້ນັ້ນ, ຍຶດເຮືອນຜູ້ນີ້, ຍຶດດິນຜູ້ນັ້ນ, ຍຶດດິນຜູ້ນີ້, ຍຶດລົດເຂົາເອົາມາໃຊ້, ປຸ້ນປະຊາຊົນສອງຄັ້ງປ່ຽນເງິນ, ທຸກລົງມາ. ເອົາ ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ນີ້ແຫຼະ ມັນລືມບໍ່ໄດ້ດອກ ຄວາມເຈັບແສບ ຄວາມເສຍຫາຍ ຄວາມອະຍຸຕິທຳທີ່ພວກເຂົາໄດ້ສ້າງມາ 50 ປີນັ້ນ ເຂົາລືມບໍ່ໄດ້. ເຂົາພະຍາຍາມຕົວະ, ເຂົາພະຍາຍາມຫຼອກ, ເຂົາພະຍາຍາມປິດບັງ, ເຂົາພະຍາຍາມກົບເກື່ອນ, ແຕ່ພະຍາຍາມປິດບັງເທົ່າໃດກໍຍິ່ງພົ້ນອອກມາໃຫ້ເຫັນ. ຈະຕົວະເທົ່າໃດກໍຕົວະບໍ່ໄດ້. ມັນມີຫຼັກຖານ, ມັນມີທຸກຢ່າງ, ຖຽງບໍ່ຂຶ້ນ. ຖ້າມີສານຍຸຕິທຳກໍສູ້ພວກເຮົາບໍ່ໄດ້. ຖ້າມັນແນ່ໃຈ ມັນມາຂຶ້ນສານກັບຂ້າພະເຈົ້າເບິ່ງ. ຖ້າມັນຊິສູ້ຂ້າພະເຈົ້າແຫຼະ, ຂ້າພະເຈົ້າມີຫຼັກຖານນີ້ ໃຫ້ມຶງມາ. ເຊີນບັກສອງໂຕຫັ້ນນະ, ບັກສອງໂຕທີ່ຮັບໃຊ້ນະ ທີ່ມັນເປັນເອເຢັນຫັ້ນນະ, ເປັນດັບເບິນເອເຢັນຫັ້ນນະ, ໃຫ້ມັນມາເປັນ ໃຫ້ມັນມາສູ້. ໝາສອງໂຕໂຕນີ້ນະ ຢ່າອະໄພມັນ ພີ່ນ້ອງ. ມັນຕົງກັນຂ້າມ. ຕອນມັນຢາກມາ ພໍຮ້ອງ ພໍໄຫ້ ພໍລົ້ມ ພໍຕາຍ ມັນຢາກມາ. ແລ່ນຫາຜູ້ນັ້ນປະກັນ ແລ່ນຫາຜູ້ນີ້ປະກັນ. ຄົນປະກັນຄອບຄົວມັນ ເຂົາກັບຂ້າພະເຈົ້າກໍຮູ້. ມຶງບໍ່ຕ້ອງຕົວະໃຜດອກ. ບໍ່ຕ້ອງຕົວະໃຜວ່າມຶງບໍ່ແມ່ນອົບພະຍົບຫັ້ນນະ. ມຶງບໍ່ໄດ້ອົບພະຍົບວ່າຊັ້ນ. ຂ້ອຍມານຳເມຍວ່າຊັ້ນ. ມັນບໍ່ໄດ້ອົບພະຍົບໃດ໋ພີ່ນ້ອງ, ມັນມານຳເມຍ. ມັນຮັບໃຊ້ລາວແດງຫຼາຍ. ມັນໄປລາຍງານຫຼາຍ, ມັນຈົນບອກວ່າມັນບໍ່ແມ່ນອົບພະຍົບໃດ໋ພີ່ນ້ອງ. ຟັງເດີ, ຟັງເອົາເດີ. ນີ້ແຫຼະເລື່ອງຂອງມັນນະ. ແຕ່ວ່າແນວໃດກໍຕາມ, ຄວາມຈິງຄືຄວາມຈິງ, ຄວາມປາກົດຄືຄວາມປາກົດ. ມັນບໍ່ສາມາດລຶບລ້າງໄດ້. ຊົ່ວຄືຊົ່ວ, ເລວຄືເລວ, ບໍ່ຖືກຄືບໍ່ຖືກ ພີ່ນ້ອງ. ມັນຊິເອົາຄວາມຊອບ, ຄວາມນິຍົມສ່ວນຕົວຂອງມັນ ມາຍັດໃສ່ຫົວ, ມາຍັດໃສ່ປາກແຕ່ລະຄົນຫັ້ນນະ, ມັນກໍເປັນໄປບໍ່ໄດ້ພີ່ນ້ອງ, ມັນເປັນໄປບໍ່ໄດ້. ມັນຊິເອົາຝ່າມືມາປິດຄວາມເນົ່າ, ຄວາມເໝັນ, ຄວາມຊົ່ວ, ຄວາມເລວທີ່ມັນກະທຳມາກໍບໍ່ໄດ້. ດັ່ງນັ້ນໂລກນີ້ກຳລັງປ່ຽນໄປ. ໃນເມື່ອໂລກປ່ຽນໄປ, ເຈົ້າຊິມາຕົວະກໍຕົວະບໍ່ໄດ້. ປະເທດລາວເຈົ້າເຮັດຫຍັງມາ? ຖາມວ່າທາງອອກມີບໍ່? ຂ້າພະເຈົ້າກໍເວົ້າມາເລື້ອຍໆ. ມີທາງອອກ. ເຈົ້າກໍໄປເບິ່ງຢູໂຣບເດ້ ເຂົາປ່ຽນກັນຈັ່ງໃດ? ເຂົາຖືກຕ້ອງປອງດອງກັນແນວໃດ? ແມ່ນບໍ່ນ້ອງຈັນທະວີ? ເຂົາຖືກຕ້ອງປອງດອງກັນແນວໃດເຂົາເຮັດ? ໄປເບິ່ງໂປແລນດູ ເຂົາຖືກກັນແນວໃດ?